ະບາຍດີ ສະຫວັດດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັນຄືເກົ່າເນາະ ທີ່ຊ່ອງສະແປນລູກສາວຫຼ້າ. ມື້ນີ້ອອກມາຕະຫຼາດຫຼັກ 35 ເນາະທຸກຄົນ, ອອກມາຄົນດຽວຄືເກົ່າ, ອອກມາກິນຕົ້ມເຂົ້າປຽກເນາະ. ບັນຍາກາດແບບຄຶ້ມໆ, ຝົນລິນມາຫຼາຍມື້ແລ້ວພໍ່ແມ່ພີ່ນ້ອງເອີຍ. ພາຍຸເຂົ້າສອງລູກສາມລູກ, ແຕ່ວ່າລູກໜຶ່ງລະດັບ 3-4 ມື້ເນາະທຸກຄົນ, ບໍ່ໄດ້ເຫັນໜ້າແດດອາທິດໜຶ່ງແລ້ວເນາະ. ມື້ນີ້ຝົນກໍຫ່ວຍໆລົງແລ້ວ ຈຶ່ງອອກມາໄດ້ເນາະທຸກຄົນ, ອອກມາຫາກິນອັນຕົ້ມເຂົ້າປຽກ ແລ້ວກໍຊື້ຂອງໃຊ້ຢ່າງໜຶ່ງສອງຢ່າງນີ້ແຫຼະເນາະ, ບໍ່ໄດ້ມີຫຍັງຫຼາຍດອກ. ມານັ່ງກິນຄົນດຽວຄືເກົ່າ, ຕອນນີ້ກໍບ່າຍໂມງແລ້ວເດີພໍ່ແມ່ພີ່ນ້ອງ, ກໍບໍ່ທັນໄດ້ກິນເຂົ້າເນາະ, ມາກິນຕົ້ມເຂົ້າປຽກນຳກັນເດີ ແຊບໆເນາະ. ອາກາດອັນຄຶ້ມໆ ເຂົ້າກັບບັນຍາກາດເລີຍ, ເຂົ້າປຽກຮ້ອນໆເດີນີ້. ໃຜທີ່ເຂົ້າມາເບິ່ງກໍກົດໄລກົດແຊ, ຝາກກົດຕິດຕາມ ແລ້ວກໍຝາກເບິ່ງໂຄສະນານຳເນາະ. ມາ ມາ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ກິນຕົ້ມເຂົ້າປຽກນຳກັນເດີ. ຕອນນີ້ເຮົາກໍໄດ້ປຸງແລ້ວເປັນທີ່ຮຽບຮ້ອຍເນາະ, ຖ້ວຍລະ 30 ພັນເດີພໍ່ແມ່ພີ່ນ້ອງ. ແຖວບ້ານເຮົາຂາຍກະ 20 ພັນ 25 ພັນເນາະ. ຮ້ານທາງເຂົ້າບ້ານຂ້ອຍມັນຈະມີສອງຮ້ານ, ຮ້ານນ້ຳປັ່ນນະຂາຍຖ້ວຍ 20 ພັນ, ອີກຮ້ານໜຶ່ງທີ່ເຮົາເຄີຍໄປຊື້ຕຳໝີ່ນະ ອັນ 25 ພັນເນາະ, ຢູ່ຫຼັກ 3 ຢູ່ໃນເມືອງນີ້ກະສາມສີ່ ໄປໃນເມືອງໄປອີກ ຕົວເມືອງໃຫຍ່ໄປອີກ ກະລາຄາຂຶ້ນໄປອີກເນາະທຸກຄົນ. ຖ້າໄລ່ເປັນເງິນໄທກະປະມານ 45 ບາດເນາະທຸກຄົນ, 45 ເກືອບ 50 ບາດ ກະຄ່ອນຂ້າງທີ່ຈະແພງເນາະ, ເພາະວ່າເງິນມັນຂຶ້ນຫັ້ນນະ, ເງິນລາວມັນອ່ອນຄ່າ ແລະ ເອີ້ນງ່າຍໆກະເງິນເຟີ້ ເງິນມັນຂຶ້ນ. ເສດຖະກິດແບບນີ້ກະຖືວ່າຖ້ວຍລະ 45 ເກືອບ 50 ບາດພຸ້ນທຸກຄົນເອີຍ. ຖ້າແຖວທາງເຂົ້າບ້ານຂ້ອຍຖ້ວຍລະ 30 ເນາະ. ຖາມວ່າຖ້ວຍ 50 ບາດຫຼາຍບໍ່? ກະບໍ່ໄດ້ຫຼາຍປານໃດ ພໍດີກິນເບິດເນາະ. ຖ້າແມ່ນຄົນກິນຫຼາຍແດ່ນີ້ກະບໍ່ຢາກອີ່ມເນາະທຸກຄົນ. ຢູ່ໃນກະໂຕະອັນຕະຫຼາດເລີຍເນາະ, ເປັນຕະຫຼາດບໍ່ໄດ້ໃຫຍ່ປານໃດ, ບ້ານຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດເນາະທຸກຄົນ, ເມືອງດຽວກັນກັບບ້ານຫ້ວຍຍາງເລີຍເນາະ. ອັນນີ້ກະຊິເປັນລົດອັນໂດຍສານເນາະ, ລົດກະບະສອງປະຕູ. ອັນນີ້ກະຊິເປັນລົດເມເນາະທຸກຄົນ, ລົດໂດຍສານ ລົດເມຂຶ້ນວຽງຈັນເນາະ. ອັນນີ້ອ້ວຍໜ້າຊິເດີນທາງໄປວຽງຈັນເນາະທຸກຄົນ. ແມ່ຄ້າຊາວຂາຍກະກຸ້ມໄປຂາຍປີ້ງໄກ່ ຂາຍຂະໜົມ ຂາຍໝາກໄມ້ເນາະ. ເຂົ້າປຽກແລ້ວມາເລາະຊື້ອັນໂຟມລ້າງໜ້າກ່ອນພໍ່ແມ່ພີ່ນ້ອງ, ໂຟມລ້າງໜ້າ. ອັນນີ້ຮ້ານຫວຽດເນາະ, ຮ້ານເສື້ອຜ້າຫວຽດ ມີເບິດເກີບຫຍັງ. ນີ້ຮ້ານນີ້ແຫຼະ ຮ້ານປະຈຳເຮົາ, ເຮົາມາຕະຫຼອດ. ເຄື່ອງສຳອາງ ໂຟມການິເຢມີບໍ່? ຫຼອດໃຫຍ່ ຫຼອດໃຫຍ່ໝົດຄ່ະ. ເປື້ອນອີ່ຫຼີເນາະ ຕະຫຼາດກະໄດ້. ເອົາໝາກອາໂວຄາໂດກ່ອນນະ. ໂອ້ຍ ຄືແຂງແທ້ເນາະ, ບໍ່ມີໜ່ວຍເຫຼ ເຫຼືອສອງໜ່ວຍກະແຂງຊ້ຳ. ວ່າຊິເອົາໝາກອາໂວຄາໂດກະແຂງຊ້ຳ ພໍ່ແມ່ພີ່ນ້ອງ. ເຫຼືອສອງໜ່ວຍກະໜ່ວຍດິບໆແຂງໆຫັ້ນເນາະ. ສະຫຼຸບໄດ້ອະໄລວະເນຍ? ມາກິນເຂົ້າປຽກແລ້ວກະມາຊື້ຂອງໃຊ້. ໂອ້ຍ ຂອງໃຊ້ກໍບໍ່ໄດ້ຄົບຊ້ຳເນາະ. ກິບກ່ອນທຸກຄົນ ຊື້ກິບໜີບຜົມກ່ອນ. ເໝົາຕ່າງກ່ອນສາມຄູ່. ເອົາຕົວໃດເລືອກເອົາເດີ. ກິບມີແຕ່ອັນງາມໆ. 10,000 ກິໂລເລີຍ. ຕອນນີ້ກໍໄດ້ຂີ່ລົດເມືອແລ້ວເດີພໍ່ແມ່ພີ່ນ້ອງ, ກໍບໍ່ໄດ້ໄດ້ຫຍັງຫຼາຍດອກເນາະ, ທາງກໍບໍ່ຄ່ອຍດີ ຍາມຟ້າຍາມຝົນ. ອັນນີ້ກໍທາງເຂົ້າບ້ານເຮົາເອງເນາະທຸກຄົນ, ສອງຝັ່ງທາງກໍມີແຕ່ປ່າແລ້ວກໍທົ່ງນາເນາະ. ຫ່າງຈາກທາງດຳມາກໍປະມານ 3 ກິໂລເນາະທຸກຄົນ. ມີແດດອອກເງົາໆໜ້ອຍໜຶ່ງເນາະ, ແຕ່ກໍຄິດວ່າຕອນແລງໆກໍຄືຊິຍັງຕົກຢູ່ ເພາະວ່າທ້ອງຟ້າຍັງບໍ່ໄດ້ແຈ່ມໃສ ຍັງບໍ່ໄດ້ສະຫວ່າງ ຍັງມືດຄຶ້ມຢູ່ເນາະທຸກຄົນ. ປະມານນີ້ເນາະ. ທາງເຂົ້າບ້ານຫ້ວຍຍາງ ຫ່າງຈາກທາງດຳ ຖະໜົນດຳກະ 3 ກິໂລນີ້ແຫຼະທຸກຄົນ. ເຂົ້າມາກະໃນເຕີບເນາະ, ຖືວ່າເປັນບ້ານນອກຄອກນາຫັ້ນແຫຼະ. ບ້ານນອກຄອກນາທີ່ບໍ່ໄດ້ອຸດົມສົມບູນໄປເບິດທຸກຢ່າງເລີຍທຸກຄົນ. ບາງຢ່າງກໍຍັງຫາກິນຍາກໆຢູ່ເນາະ, ໂດຍສະເພາະໜໍ່ໄມ້ທຸກຄົນ. ປີນີ້ໜໍ່ໄມ້ອຶດໆເນາະ, ບໍ່ແມ່ນວ່າຢູ່ບ້ານແລ ອັນ ມີແນວກິນຫຼາຍໄດ້ບໍ່ເນາະ, ກໍຕ້ອງໄດ້ຊື້ຄືເກົ່າ. ຕອນນີ້ກໍເປັນບັນຍາກາດຍາມແລງໆເນາະທຸກຄົນ, ກຳລັງໜຶ້ງເຂົ້າຢູ່ເນາະ. ມື້ນີ້ມີເມນູຂົ້ວແມງຄາມເນາະທຸກຄົນ. ໝາກຫຼ່ຽມໄມ້ ຫຼືວ່າໝາກລິ້ນຟ້າເນາະທຸກຄົນ. ຊິມາຍ່າງ ບັດໜຶ້ງເຂົ້າສຸກຊິມາຍ່າງ ແລ້ວກະຂູດກິນກັບອັນແຈ່ວໝາກພິກເນາະ. ອັນນີ້ແມງຄາມເນາະທຸກຄົນ. ໃຜແດ່ເຄີຍຮູ້ຈັກເຄີຍກິນບໍ່ນີ້? ແມງຄາມມີເຂົ້ານີ້ເນາະ. ນີ້ ແມງຄາມມີເຂົ້າ. ລໍເຂົ້າສຸກເຮົາຊິຂົ້ວເນາະທຸກຄົນ. ສີແຂງໆເດີແມງອັນນີ້ ແຕ່ກະມີລົດຊາດແຊບເນາະ. ສ່ວນຫົວເຂົ້າມັນນີ້ມັນແຂງ ມັນກິນບໍ່ໄດ້ເນາະ, ກິນໄດ້ແຕ່ໂຕມັນນີ້. ບິດປີກ ບິດອັນຕີນປີກ ແລ້ວກະຂົ້ວໃສ່ເກືອແປ້ງນົວເນາະທຸກຄົນ. ແມງຄາມຍາມນີ້ກໍເລີ່ມອອກແລ້ວເນາະ, ບໍ່ໄດ້ກິນແຕ່ແມງແຄງກັບແມງຄັບຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ຝົນຕົກລິນຄູ່ມື້ຄູ່ມື້, ພາຍຸສອງລູກສາມລູກ, ລູກໜຶ່ງວິດໄປແລ້ວກໍມີອີກລູກໜຶ່ງເນາະ. ທ້ອງຟ້າກໍເລີ່ມແຈ້ງອອກ, ຄິດວ່າອີກມື້ອື່ນມື້ຮືກໍຄືຊິແດດແລ້ວແຫຼະ. ແຕ່ວ່າມື້ນີ້ກັບທີ່ຜ່ານມາເປັນທິດນີ້ ຄືເຈີພາຍຸໜັກເລີຍທຸກຄົນ, ຝົນຕົກລິນເອົາແທ້ວ່າ. ເມນູອາຫານບ້ານໆເນາະທຸກຄົນ, ແຈ່ວໝາກພິກ ຂົ້ວແມງຄາມ ແລ້ວກະຊິເຜົາໝາກອັນຫຼ່ຽມໄມ້ກິນກັບເນາະ. ສ່ຳນີ້ກະແຊບແລ້ວພໍ່ແມ່ພີ່ນ້ອງເອີຍ. ເຕົາປຽກມັນຄວັນ. ປະມານນີ້ເນາະທຸກຄົນ, ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ. ໃຜທີ່ເຂົ້າມາເບິ່ງກໍກົດໄລກົດແຊ ຝາກກົດຕິດຕາມ ຝາກເບິ່ງໂຄສະນານຳແດ່ເນາະ. ບໍ່ໄດ້ລົງຄລິບທຸກມື້ກໍຢ່າຟ້າວລືມກັນ ເພາະວ່າບໍ່ຄ່ອຍມີຄລິບລົງຫັ້ນແຫຼະ. ອ້າ ໂຕ ຄວັນອີ່ຫຼີທຸກຄົນເອີຍ. ສຳລັບຄລິບນີ້ກໍຂໍຈົບເອົາໄວ້ສ່ຳນີ້ກ່ອນເດີ, ກໍບໍ່ໄດ້ກິນເຂົ້າແລງໃຫ້ເບິ່ງໂດດເນາະ. ມື້ເວັນນີ້ກໍອອກໄປຫຼັກ 35 ອອກໄປຫາກິນເຂົ້າປຽກພໍ່ແມ່ພີ່ນ້ອງ, ກັບເຂົ້າມາກໍມາໜຶ້ງເຂົ້າເຮັດວຽກຍາມແລງເນາະ. ສຳລັບຄລິບນີ້ກໍຂໍຕົວລາໄປກ່ອນ, ສະບາຍດີ.